ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 188 ການເສຍຊີວິດຂອງຜົວ ຫຼື ເມຍ. ການເສຍຊີວິດຂອງຜົວ ຫຼື ເມຍ ແມ່ນການເສຍຊີວິດໂດຍທຳມະຊາດ ຫຼື ຕາມຄຳຕັດສິນຂອງສານ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 188 ທີ່ໄດ້ກຳນົດກ່ຽວກັບການເສຍຊີວິດຂອງຜົວ ຫຼື ເມຍ ຫຼືວ່າການສິ້ນສຸດຂອງຄອບຄົວໂດຍການເສຍຊີວິດນະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ ເພື່ອກຳນົດໃຫ້ເຫັນຄວາມໝາຍຂອງການເສຍຊີວິດຂອງຜົວ ຫຼື ເມຍ ແລະ ໃຫ້ສອດຄ່ອງກັບໝວດທີ 6 ຂອງປະມວນກົດໝາຍແພ່ງ ວ່າດ້ວຍການສິ້ນສຸດການເປັນຜົວເມຍ, ເຊິ່ງການເສຍຊີວິດແມ່ນໜຶ່ງໃນສາເຫດທີ່ເຮັດໃຫ້ການເປັນຜົວເມຍສິ້ນສຸດລົງ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງໂຕນີ້ນະ ເພິ່ນກໍລະບຸວ່າ ກະລຸນາເບິ່ງຕົວຢ່າງໃນມາດຕາ 189 ແລະ ມາດຕາ 190 ຂອງບົດອະທິບາຍປະມວນກົດໝາຍແພ່ງໂຕນີ້. ເຊິ່ງໃນມາດຕາ 189 ນັ້ນ ກໍຈະໄດ້ສືບຕໍ່ເຜີຍແຜ່. ສະນັ້ນ ການເຜີຍແຜ່ມາດຕາ 188 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້. ຂໍຂອບໃຈ.